ເຮົາມາເບິ່ງຢູ່ໃນຂໍ້ທີ 8 ຂອງບົດເສັງນັກຮຽນເກັ່ງວິຊາຟີຊິກຊັ້ນ ມ.7 ໃນຊ່ວງຮຽນ 2024-25 ເນາະ ເຊິ່ງເປັນບົດເສັງຂັ້ນເມືອງຂອງແຂວງນະຄອນຫຼວງ. ຂໍ້ທີ 8 ນີ້ເປັນຂໍ້ສຸດທ້າຍແລ້ວເນາະ. ເປັນແນວໃດ? ເປັນເບິ່ງຄຳຖາມ. ຄຳຖາມທີ່ເພິ່ນໃຫ້ມາແມ່ນ ໜ່ວຍມົນກົງເນາະ ນ້ອຍເນາະ ສອງໜ່ວຍ ມີຂະໜາດເທົ່າກັນ ແລ້ວກໍມີມວນສາມ 0.1 ກຣາມ ແຂວງໄວ້ຢູ່ຈຸດດຽວກັນເນາະ ຢູ່ຈຸດດຽວກັນ ດ້ວຍເຊືອກນີລົງຍາວ ອັນນີ້ໜ້າຈະຜິດໜ້ອຍໜຶ່ງເນາະ ນີ້ໜ້າຈະວ່າ ດ້ວຍເຊືອກມີລວງຍາວ ປະມານນີ້ເລີຍເນາະ ມີລວງຍາວ 13 ຊັງຕີ. ບາດນີ້ ເມື່ອຕິດໄຟຟ້າບັນຈຸຄືກັນເນາະ ໝາຍເຖິງໜ່ວຍມົນທັງສອງຫັ້ນ ໜ່ວຍກົງທັງສອງຫັ້ນ ຕິດໄຟຟ້າບັນຈຸຄືກັນ ອັນໃຫ້ໜ່ວຍກົງທັງສອງຫັ້ນແຫຼະເນາະ ເຫັນວ່າພວກມັນຍູ້ກັນອອກ ໃນຂະນະທີ່ດຸ່ງດຽງຫ່າງກັນໄລຍະ 10 ຊັງຕີເນາະ ດຸ່ງດຽງຫ່າງກັນໄລຍະ 10 ຊັງຕີ. ຈົ່ງຊອກຫາປະລິມານໄຟຟ້າບັນຈຸຢູ່ແຕ່ລະໜ່ວຍມົນເນາະ ກໍຄືໜ່ວຍມົນທັງສອງມັນໃຫຍ່ເທົ່າກັນ ສະນັ້ນເຮົາຈະຊອກຫາໄຟຟ້າບັນຈຸຢູ່ໜ່ວຍໃດໜ່ວຍໜຶ່ງກໍໄດ້ແລ້ວເນາະ ໃຫ້ຄ່າ G ເທົ່າ 10. ອັນນີ້ເຮົາມາຂຽນສິ່ງທີ່ຮູ້ກ່ອນ. ໃຫ້ຮູ້ ບາດນີ້ເຮົາມີມວນສາມເນາະ ເພິ່ນໃຫ້ມາແມ່ນ 0.1 ກຣາມ ເຮົາຕ້ອງປ່ຽນເປັນກິໂລເນາະ ກໍຈະເທົ່າຢູ່ 10 ກຳລັງລົບ 4 ກິໂລກຣາມ. ແລ້ວກໍຕໍ່ມາຈະເປັນລວງຍາວເນາະ ລວງຍາວເຊືອກແມ່ນ 13 ຊັງຕີ ກໍຈະເປັນ ຖ້າປ່ຽນເນາະ ປ່ຽນກໍຈະເປັນ 13 ຄູນ 10 ກຳລັງລົບ 2 ຫຼືວ່າຈະເປັນ 0.13 ເນາະ ເປັນແມັດແບບນີ້. ແລ້ວກໍຍັງມີໄລຍະຫ່າງເນາະ ໄລຍະຫ່າງກໍເປັນ 10 ຊັງຕີ ກໍຈະເປັນຕົວ R ເທົ່າກັບ 10 ຊັງຕີ ແລ້ວກໍປ່ຽນເປັນແມັດອີກເນາະ ແມັດອີກ ກໍຈະອອກຢູ່ 10 ກຳລັງລົບ 1 ຫຼືວ່າ 0.1 ເນາະ ແມັດແນວນີ້. ແລ້ວກໍຍັງຄ່າ G ອີກເນາະ ທີ່ເພິ່ນໃຫ້ມາແມ່ນ G ເທົ່າ 10 ນິວຕັນຕໍ່ກິໂລກຣາມ. ຕົວທີ່ຊອກຫາກໍຈະເປັນໄຟຟ້າບັນຈຸ Q ນີ້ເນາະ ອອກເທົ່າໃດແບບນີ້. ເນື່ອງຈາກວ່າໜ່ວຍກົງທັງສອງນີ້ໃຫຍ່ເທົ່າດຽວເນາະ ມີຂະໜາດເທົ່າກັນ. ດຽວນີ້ເຮົາຈະໄປແຕ້ມຮູບກ່ອນ. ຕົວຢ່າງເຊັ່ນ ຄືໃນນີ້ອາຈານຈະແຕ້ມຮູບໄວ້ກ່ອນເນາະ. ອັນນີ້ຕົວຢ່າງເປັນເພດານ ເປັນເພດານແລ້ວຈະມີ ອັນນີ້ແມ່ນໝາຍເຖິງຈຸດດຸ່ງດຽງເນາະ. ເຮົາຈະຕໍ່ເຊືອກໃຫ້ທັງສອງວັດຖຸແບບນີ້ເນາະ. ວັດຖຸອັນທີໜຶ່ງ ສ່ວນວັດຖຸອັນທີສອງນີ້ຈະເລີນຢູ່ປະມານນີ້ ແບບນີ້ເນາະ. ສອງວັດຖຸຂອງໜ່ວຍມົນຫັ້ນມັນຈະມີ ສອງໜ່ວຍມົນແບບນີ້ ເພາະມັນຖືກໄຟຟ້າບັນຈຸຊະນິດດຽວກັນ ມັນກໍເລີຍແຍກຫ່າງຈາກກັນເນາະ. ແລະ ເພິ່ນບອກວ່າໄລຍະຫ່າງເວລານີ້ແມ່ນ ໃນເມື່ອມັນດຸ່ງດຽງແລ້ວເນາະ ໄລຍະຫ່າງຕອນນີ້ກໍຄື 10 ຊັງຕີເນາະ ໄລຍະຫ່າງທີ່ທັງສອງຫ່າງກັນ. ແຕ່ວ່າອາຈານຊິຍ້າຍກ່ອນເນາະ ຍ້າຍໜ້ອຍໜຶ່ງ ຍ້າຍມາທາງນີ້ໜ້ອຍໜຶ່ງ. ໂອເຄ 10 ຊັງຕີ ກໍຄືໄລຍະຫ່າງ ແຕ່ອັນນ່າ ເອົາເປັນວັດຖຸສອງໜ່ວຍເນາະ ຈະມີໜ່ວຍໜຶ່ງເປັນ A ໜ່ວຍໜຶ່ງເປັນ B ແບບນີ້. ທັງສອງນີ້ຫ່າງກັນ ອັນນີ້ເປັນ ເອົາເປັນວ່າຈຳກ່ອນເນາະ ລະດັບເທົ່າກັນ ແລະກະຢູ່ຫ່າງກັນແມ່ນເປັນໄລຍະ R ແລ້ວທັງສອງນີ້ຈະເປັນໝູ່ເນາະ ເປັນໝູ່ຈາກຈຸດຸງດຽງ ເມື່ອມັນມັກໃຊ້ເຊືອກດຽວກັນຫັ້ນນະ ມັນຈະປະກອບຈາກຈຸດຸງດຽງເປັນໝູ່ດຽວກັນ ອາດຈະເປັນເຕຕ້າຄືກັນເນາະ ສອງເບື້ອງໝູ່ດຽວກັນ ແບບນີ້. ແລ້ວອາຈານຈະໝາຍຈຸດຕັ້ງສາກ ຈຸດນີ້ເປັນຈຸດ C ເນາະ ຈຸດ C ແລ້ວກໍຈຸດທີ່ເຊືອກທັງສອງເປັນມັດຢູ່ເທິງ ໃຫ້ມັນຈະໝາຍເປັນຈຸດ O ເນາະ ເປັນຈຸດ O ສີຟ້ານີ້ ຢູ່ເທິງເປັນຈຸດ O. ບາດນີ້ເນື່ອງຈາກວ່າວັດຖຸຍູ້ແນວນີ້ແລ້ວເນາະ ໃນຕົວຂອງວັດຖຸຫັ້ນມັກໃຊ້ເຊືອກ ເຊືອກມັນຈະມີຄວາມຍາວເປັນ L ເນາະ ເຊືອກຈະມີລວງຍາວເປັນ L ມີລວງຍາວເປັນ L ລະເວລາມັດໃສ່ວັດຖຸແລ້ວ ມັນກໍຈະມີຄວາມເຂັ້ມຂອງເຊືອກອີກເນາະ ຄວາມເຂັ້ມຂອງເສັ້ນເຊືອກເປັນ T ອີກເນາະ ຄວາມຍາວ L ແລ້ວກໍຍັງມີຄວາມເຂັ້ມຂອງເຊືອກເປັນ T ອີກ ທັງສອງເບື້ອງເນາະ ທັງສອງເບື້ອງມີຄວາມຍາວ L ຄືກັນ ແລ້ວມີຄວາມເຂັ້ມຂອງເຊືອກເປັນ T ຄືກັນ ແບບນີ້. ແຕ່ວ່າຢູ່ໃນຕົວວັດຖຸຫັ້ນຈະມີນ້ຳໜັກເນາະ ໃນຕົວວັດຖຸກໍຈະມີນ້ຳໜັກ C ລົງລຸງແບບນີ້ເນາະ C ລົງລຸງເປັນ P ອາດຈະເປັນ PA PB ບໍ່ ແຕ່ວ່າເນື່ອງຈາກວ່າທັງສອງວັດຖຸ A ວັດຖຸ B ນີ້ໃຫຍ່ເທົ່າດຽວເນາະ ໜ່ວຍມູນທັງສອງໃຫຍ່ເທົ່າກັນ ສະນັ້ນເຮົາໝາຍເປັນ T ເລີຍກໍໄດ້. ແລ້ວເວລາມັນຍູ້ອອກຈາກກັນເນາະ ມັນຍູ້ ກໍຄືສອງຕົວນີ້ຍູ້ອອກຈາກກັນ ມັນຈະມີຄວາມແຮງຍູ້ C ອອກໄປທາງນອກ ສອງເບື້ອງເນາະ ມັນຍູ້ C ໄປທາງນອກ ຕົວຄວາມແຮງນີ້ມັນຈະ C ອອກໄປເບື້ອງກົງກັນຂ້າມແບບນີ້ເນາະ ແຕ່ວ່າມັນຈະໄປຍາວນີ້ ເຮົາຈະອີງໃສ່ອັນນ່າ ຄວາມເຂັ້ມຂອງເຊືອກຕົວນີ້ ຄວາມເຂັ້ມຂອງເຊືອກລົງລຸງແບບນີ້ເນາະ ແລ້ວມັນກໍຈະຍູ້ຄວາມແຮງໄປທາງນີ້ ແບບນີ້ ເຮົາອາດຈະໃສ່ເປັນເວັກເຕີເນາະ ທິດຂອງຄວາມແຮງເວັກເຕີ ເຊິ່ງຕົວນີ້ເນາະ ເສັ້ນນີ້ ທີ່ອັນນ່າ ຈາກວັດຖຸນີ້ຂຶ້ນເທິງແມ່ນຄວາມເຂັ້ມຂອງເຊືອກເນາະ ເປັນ T ແລ້ວ ສະນັ້ນ ກົງກັນຂ້າມຈາກວັດຖຸນີ້ລົງມາ ກໍຈະເປັນລົບ T ເນາະ ລົບ T ກໍຄືທິດກົງກັນຂ້າມກັບທິດຂອງຄວາມເຂັ້ມຂອງເຊືອກຫັ້ນແຫຼະເນາະ ອັນນີ້ເປັນລົບ T ແລະສອງເບື້ອງນີ້ຄືດຽວເນາະ ສອງເບື້ອງນີ້ເຮົາຈະແຕ້ມຄືດຽວ ເພາະວ່າມັນເປັນວັດຖຸໃຫຍ່ເທົ່າດຽວເລີຍ ກໍຈະເປັນ P ຄືກັນ ແລະຈະມີຄວາມເຂັ້ມຂອງເຊືອກເປັນ T ລົບ T ຫັ້ນແຫຼະເນາະ ແລະຄວາມແຮງຍູ້ໄປທາງນີ້ ເປັນ T ເປັນ F ຄືກັນ ຄວາມແຮງເນາະ ຄວາມແຮງໄຟຟ້າບັນຈຸ. ເນື່ອງຈາກວ່າໄຟຟ້າບັນຈຸທັງສອງນີ້ມັນຍູ້ອອກຈາກດຽວເນາະ ຍູ້ອອກຈາກດຽວດ້ວຍຄວາມແຮງ F ສອງຕົວນີ້ ດ້ວຍຄວາມແຮງ F ສອງຕົວ ເຮົາກໍຈະມີສູດ ໃນຮູບນີ້ເຮົາກໍຈະແຕ້ມໃຫ້ໝົດຢູ່ປະມານນີ້ເນາະ ຢູ່ປະມານນີ້ ຫຼືອາດຈະໃສ່ຕື່ມວ່າໃນຮູບມັນຈະມີມວນ 3N ຢູ່ນຳເນາະ ແຕ່ວ່າຖ້າເຮົາແຕ້ມຮູບໜ້ອຍແມ່ນ ເຮົາຈະໃຊ້ມວນ 3 ມັນຊິງົງໜ້ອຍໜຶ່ງເນາະ ມວນ 3 ຢູ່ໃນຮູບ NM ທັງສອງ ແລ້ວຍັງມີມຸມອີກເນາະ ມຸມທີ່ເກີດຂຶ້ນໃໝ່ຈາກຮູບທີ່ເຮົາແຕ້ມເສັ້ນນີ້ ມັນເປັນຮູບ 3J ຄືດຽວ ຮູບຕົວຢ່າງຮູບນີ້ ຮູບ 3J ນີ້ ຕັ້ງສາກຢູ່ນີ້ເນາະ ມຸມຢູ່ນີ້ ກັບຮູບ 3J ນີ້ ແມ່ນເປັນຮູບ 3J ດຽວກັນ ທີ່ຮ່ວມມຸມເນາະ ຮ່ວມມຸມເຕຕ້າຄືດຽວ ຕົວດຽວກັນ. ສະນັ້ນເນາະ ສະນັ້ນມຸມນີ້ກໍຈະເກີດເປັນເຕຕາຄືກັນ ຫຼືວ່າເປັນຟາກນີ້ກໍຄືດຽວເນາະ, ຟາກນີ້ກໍຈະເປັນເຕຕາ ກໍຢູ່ຟາກນີ້ຄືກັນ. ບາດນີ້ເຮົາໄປແກ້ເນາະ, ຕອນເຮົາໄປແກ້ ຕອນເຮົາໄປແກ້ບາດນີ້ນະ ເຮົາກໍຈະຂຽນວ່າ ຈາກສູດເນາະ ກົດເກນ ກູລົງ ເປັນສູດກົດເກນກູລົງແຕ່ຢູ່ໃນຊັ້ນ ມ.6 ເນາະ ອັນນີ້ເນາະ ກໍຈະເປັນຄ່ອນແຮງເທົ່າໄປ ເຮົາມີຄ່ອນແຮງເທົ່າກັບ K ແລ້ວກໍຢູ່ໃນວົງອີ່ຫຍັງ ຄ່າສົມບູນເນາະ ຂອງ Q1 ຄູນ Q2 ແບບນີ້ ສ່ວນໃຫ້ກັບ R ກຳລັງສອງເນາະ. ໃນສູດ ຕົວສູດມັນຈະເປັນແນວນີ້ ແຕ່ວ່າເນື່ອງຈາກວ່າໜ່ວຍມູນທັງສອງຫັ້ນນະ ມັນໃຫຍ່ເທົ່າດຽວເນາະ, ສະນັ້ນໄຟຟ້າບັນຈຸທີ່ຢູ່ໃນໜ່ວຍມູນກໍຈະຕ້ອງເທົ່າກັນ ເທົ່າດຽວ. ສະນັ້ນໃນຕົວສູດເຮົາກໍຈະຂຽນໃໝ່ໄດ້ ກໍຄືເປັນ F ເນາະ, F ນີ້ເທົ່າ K Q Q1 ກໍເທົ່າ Q2 ນີ້ເນາະ ເປັນ Q ກຳລັງສອງ ສ່ວນໃຫ້ກັບ R ກຳລັງສອງ ແບບນີ້. ບາດນີ້ຕົວນີ້ເນາະ ເຮົາຍັງບໍ່ຮູ້ຈັກຄ່າຂອງ X ນີ້ເຮົາຍັງບໍ່ຮູ້ເນາະ, K ນີ້ເຮົາຮູ້ແລ້ວ ມັນຈະເປັນຄ່າຕາຍຕົວມາໃຫ້ເຮົາຈື່ເນາະ ແລະ ຄ່າ K ນີ້ອາດຈະຂຽນໄວ້ໃນສິ່ງທີ່ຮູ້ເລີຍກໍຈະງ່າຍເນາະ, ເຊິ່ງເປັນຄ່າສຳປະສິດກູລົງ ຢູ່ໃນສິ່ງທີ່ຮູ້ K ເທົ່າກັບ 9 ຄູນ 10 ກຳລັງ 9 ເນາະ ນິວຕັນຄູນແມັດຕໍ່ກັບກູລົງເນາະ, ນິວຕັນຄູນແມັດກຳລັງສອງຕໍ່ກູລົງກຳລັງສອງ ຕາມທີ່ອາຈານຈື່ບໍ່ຜິດເດ້. ແລ້ວກໍບໍ່ແນ່ຄືກັນ ໄປເບິ່ງຄືນເນາະ. ບາດນີ້ ພໍມາຮອດສູດຕົວທີ່ເຮົາຂຽນ F ເທົ່າ KQ ກຳລັງສອງສ່ວນ R ກຳລັງສອງ ເຮົາກໍ ເຮົາຍັງບໍ່ຮູ້ຄ່ອນແຮງເນາະ, ເຮົາຍັງບໍ່ຮູ້ຄ່ອນແຮງ ເຮົາກໍປະໄວ້ກ່ອນ. ໄລຍະ R ຮູ້ແລ້ວ, Q ແມ່ນຕົວທີ່ເຮົາຕ້ອງການຊອກເນາະ, K ກໍຮູ້ແລ້ວ. ສະນັ້ນໄປຊອກຫາ F ຊອກຫາ F ເນາະ, ຊອກຫາ F ຊອກຫາ F ໂດຍການເບິ່ງຈາກຮູບເນາະ, ເບິ່ງຈາກຮູບທີ່ເຮົາແຕ້ມຫັ້ນມາ, ແຕ້ມມາແລ້ວເຮົາມາ ອັນນ່າ ເອົາຮູບຫັ້ນມາແກ້ເນາະ, ກໍຄືເຮົາຈະອີງໃສ່ຮູບສາມເຈສາກໃຕ້ວົງມິຕິເນາະ, ໂດຍອີງໃສ່ຕົວນີ້ກໍໄດ້ ຮູບສາມເຈສາກຕົວນີ້ ທີ່ສາກຢູ່ບ່ອນນີ້ ເປັນມຸມຢູ່ເທິງນີ້ເນາະ. ເພາະວ່າຂ້າງນີ້ຈະເທົ່າກັບຂ້າງນີ້ເດ້ເນາະ, ຂ້າງນີ້ກໍຄືຄ່ອນແຮງຄືດຽວກັນ. ສະນັ້ນ ອາຈານຈະຂຽນວ່າ ຈາກຮູບເຮົາມີເນາະ, ຂຽນເຊັ່ນນີ້ ເປັນຫົວຂໍ້ທີສອງເນາະ, ຈາກຮູບເຮົາມີ ຕັ້ງເນາະ, ຕັ້ງຈະເທົ່າຂ້າງ ອັນນ່າ ໃນຮູບສາມເຈໃຕ້ມຸມມິຕິ ມັນຈະມີຂ້າງກົງໜ້າກົງສາດຕິດແປະເນາະ, ເຊິ່ງຕັ້ງນີ້ຈະເທົ່າກັບຂ້າງ ອັນນ່າ ກົງໜ້າສ່ວນຕິດແປະບໍ, ກົງໜ້າເນາະ, ກົງໜ້າກໍຄືຂ້າງ ຖ້າອີງໃສ່ຮູບນີ້ນະ, ກົງໜ້າກໍຄືຂ້າງລຸ່ມນີ້ເນາະ, ຕິດແປະກໍຄືຂ້າງຕັ້ງເນາະ. ສະນັ້ນກົງໜ້າກໍຄືຄ່ອນແຮງ ຕິດແປະກໍຄືລວນຕັ້ງ, ລວນຕັ້ງກໍຄືນ້ຳໜັກເນາະ. ສະແດງວ່າເປັນ F ສ່ວນ P ເທົ່າຕັ້ງເນາະ, ກໍຈະໄດ້ຢູ່ F ສ່ວນ P ເທົ່າຕັ້ງ. ແຕ່ວ່າເນື່ອງຈາກວ່າມຸມຂອງສອງຕົວນີ້ຫັ້ນນະ, ບາດນີ້ເນື່ອງຈາກມຸມຂອງສອງຕົວນີ້ເນາະ ເປັນເຕຕາດຽວກັນກັບຮູບຕົວຢູ່ເທິງນີ້ ທຽບໃສ່ກັບຕົວນີ້ ກໍເປັນມຸມດຽວກັນ. ສະນັ້ນ ຕັ້ງທັງສອງເທົ່າດຽວເນາະ, ຕັ້ງທັງສອງເທົ່າດຽວ. ສະນັ້ນຕາງເຕຕ້ານີ້ ຖ້າອີງໃສ່ຮູບເທິງນີ້ເນາະ ຖ້າອີງໃສ່ຮູບເທິງນີ້ ທີ່ວ່າມັນຕັ້ງສາກຢູ່ບ່ອນນີ້ເນາະ ຕັ້ງສາກຢູ່ບ່ອນນີ້ ເປັນມຸມເຕຕ້າຢູ່ເທິງນີ້ຄືກັນ. ຖ້າອີງໃສ່ຕົວນີ້ແມ່ນຕາງຈະເທົ່າຂ້າງລຸ່ມ ກໍຄື B ຫາ C ຫຼືວ່າ C ຫາ B ເນາະ C ຫາ B ຫານໃຫ້ກັບ ຢູ່ເທິງນີ້ກໍເປັນ O ເນາະ ເປັນ O O ຫາ C ເນາະ. ສະນັ້ນມັນກໍຈະເທົ່າໄປເປັນຫຍັງ BC ສ່ວນ OC ເນາະ ໃນນີ້ນະ ໃນຕົວສູດກໍຈະເປັນເທົ່າໄປອີກເນາະ ຕາງຈະເທົ່າ BC ສ່ວນ OC ແບບນີ້ເນາະ. B ຫາ C ກໍຄືເຄິ່ງໜຶ່ງ B ຫາ C ນີ້ເຄິ່ງໜຶ່ງຂອງ R ເນາະ ເຄິ່ງໜຶ່ງຂອງ R R ແມ່ນລະຫວ່າງ A ຫາ C ແຕ່ວ່າ BC C ຈະຢູ່ໃຈກາງເນາະ ຢູ່ໃຈກາງ. ໃນນີ້ຮູບອາດຈະບໍ່ກາງເທົ່າໃດ ແຕ່ຄວາມຈິງຖ້າມາ ມັນຍົກອອກຈາກກັນ ມັນຈຸດ C ຕ້ອງເປັນຈຸດຢູ່ໃຈກາງເນາະ. ແລະ ເຮົາກໍຈະໄດ້ສູດຕາງມາແນວນີ້ ໂດຍອີງໃສ່ສອງຮູບເນາະ ຮູບ 3J ອັນນີ້ ສາກຢູ່ບ່ອນນີ້ກັບຮູບ 3J ອັນນີ້ ໂດຍຮອດມຸມດຽວກັນ ສາກຢູ່ລຸ່ມຄືກັນເນາະ ໄດ້ສອງສູດແນວນີ້ມາ. ດຽວນີ້ອາຈານຈະຕັດເອົາຕົວສູດນີ້ມາແກ້ເນາະ ໂດຍການຖອນເອົາຄ່ອນແຮງ ຖອນເອົາຄ່ອນແຮງ. ຖ້າອາຈານຖອນເອົາ F ຫຼືວ່າອາຈານຈະຖອນເອົາຕົວນີ້ເນາະ ຖອນ F ສ່ວນ P ກໍຈະເທົ່າເປັນ BC ສ່ວນ OC ແນວນີ້ເນາະ. ຖ້າອາຈານຖອນຕໍ່ເລີຍ ຖອນຄ່ອນແຮງກໍຈະເທົ່າເປັນ P ຄູນເນາະ P ຄູນໃຫ້ກັບ BC P ຄູນໃຫ້ BC ສ່ວນ OC ແບບນີ້. ແລ້ວອາຈານກໍຈະໝາຍເປັນສົມຜົນສອງ ແບບນີ້ເນາະ. ເນື່ອງຈາກສົມຜົນໜຶ່ງກໍເປັນຄ່ອນແຮງຄືກັນ ແບບນີ້ ສົມຜົນໜຶ່ງກໍເປັນຄ່ອນແຮງຄືດຽວ F ເທົ່າ K Q ກຳລັງສອງສ່ວນ R ກຳລັງສອງ ກັບສົມຜົນສອງແມ່ນ F ເທົ່າ P BC ສ່ວນ OC ແຕ່ວ່າດຽວອາຈານສົມຜົນສອງນີ້ ອາຈານຈະແທນ P ເຂົ້າໄປເລີຍເນາະ ຫຼືວ່າຍັງບໍ່ແທນເທື່ອກໍໄດ້. ເອົາ ບາດນີ້ສອງສົມຜົນເປັນຄ່ອນແຮງຄືດຽວນະ ອາຈານຈະຂຽນວ່າ ເອົາໜຶ່ງເທົ່າສອງເນາະ ເອົາສົມຜົນໜຶ່ງເທົ່າສົມຜົນສອງ ຈະໄດ້ເນາະ. ເຮົາກໍຂຽນສົມຜົນໜຶ່ງກ່ອນ ກໍຈະເປັນສົມຜົນໜຶ່ງແມ່ນ K Q ກຳລັງສອງສ່ວນ R ກຳລັງສອງ ເທົ່າໄປ ສົມຜົນສອງກໍຈະເປັນ P BC ສ່ວນໃຫ້ກັບ OC ແບບນີ້ເນາະ. ແລ້ວຢູ່ໃນນີ້ແມ່ນກໍຈະມີຂີດທັກເພື່ອບອກຄ່າວ່າ P ກໍຄືນ້ຳໜັກເນາະ ເທົ່າ mg P ເທົ່າ mg ສ່ວນວ່າ BC ເນາະ BC ກໍຄືເຄິ່ງໜຶ່ງຂອງ B ໄປຫາ C ນີ້ແມ່ນເຄິ່ງໜຶ່ງຂອງ R ເນາະ ກໍຄື R ສ່ວນສອງ. ເຮົາກໍຈະຂຽນວ່າ BC ແມ່ນເທົ່າ R ສ່ວນສອງ ແບບນີ້ເນາະ ຫຼືອາດຈະຂຽນຕໍ່ຢູ່ນີ້ເລີຍ ເປັນ BC ເທົ່າ R ສ່ວນສອງ ແບບນີ້. ແຕ່ວ່າຍັງ OC ເນາະ ຍັງ OC ດຽວນີ້ຍັງ OC ຄືເຮົາຍັງຄ່າຂອງ OC ບໍ່ຮູ້ ແຕ່ວ່າເນື່ອງຈາກອັນນີ້ເນາະ OC ນີ້ ດຽວອາຈານຊິຊີ້ໃຫ້ເບິ່ງເນາະ O ໄປຫາ C ກໍຄືລວນຕັ້ງອັນນີ້ເນາະ ເຮົາບໍ່ຮູ້ເນາະ ກໍຄືເຮົາຕ້ອງໄດ້ອີງໃສ່ຮູບ 3J ສາກນີ້ແລ້ວເນາະ ຈະໄດ້ໃຊ້ຫຼັກເກນປີຕາໂກ ເພາະວ່າ L ເຮົາຮູ້ແລ້ວ ຂ້າງນີ້ເຮົາກໍເປັນ R ສ່ວນສອງ ເຮົາກໍຮູ້ແລ້ວ. ສະນັ້ນ ຂ້າງທີ່ເປັນ O ຫາ C ທາງນີ້ເນາະ ຂ້າງທີ່ເປັນ O ຫາ C ນີ້ແມ່ນເຮົາຈະອີງໃສ່ຫຼັກເກນປີຕາໂກໄດ້ເນາະ. ເຮົາກໍ ຈະແທນໄວ້ກ່ອນ, ອາຈານກໍຈະແທນໄວ້ກ່ອນ ແບບເອົາແບບວ່າ ອັນນີ້ເນາະ ເປັນ KQ ເທົ່າໄປຄືເກົ່າກ່ອນ ເປັນ K ໂອ້ ສີດຳເນາະ KQ ກຳລັງສອງຢູ່ເທິງເລີຍ ສ່ວນກັບ R ກຳລັງສອງ ເທົ່າກັບ P ທີ່ເປັນ NG ເນາະ ຄູນ BC ກໍຄືຄູນ R ສ່ວນສອງເນາະ ຄູນ R ສ່ວນສອງ ສ່ວນໃຫ້ກັບ OC ແບບນີ້ ລະອາຈານຈະລົງຖອນອັນນ່າ OC ເລີຍເນາະ ຈະຖອນໄຟຟ້າບັນຈຸຢູ່ໃນບ່ອນນີ້ເລີຍ ຫຼືວ່າອາດຈະຄືນຜູ້ຮ່ວມໄປຄູນໄຂວ້ກັນເນາະ ຄູນໄຂວ້ກັນແບບນີ້ກ່ອນ ກໍຈະໄດ້ຢູ່ ທຽບເທົ່າຢູ່ KQ ກຳລັງສອງຄູນ OC ເທົ່າກັບ NG R ກຳລັງສາມສ່ວນສອງ ແບບນີ້ຫັ້ນແຫຼະເນາະ ແຕ່ວ່າສ່ວນສອງຢູ່ນີ້ ອາຈານຈະຂຽນສອງຢູ່ຟາກນີ້ເລີຍເນາະ ທາງໜ້ານີ້ເລີຍ ຂຶ້ນສອງມາທາງໜ້ານີ້ເລີຍ ແບບນີ້ R ກຳລັງສອງຄູນຂຶ້ນຈະເປັນ R ກຳລັງສາມເນາະ ບາດນີ້ຖອນ Q ຈາກບ່ອນນີ້ກ່ອນ ອາຈານຈະຖອນ Q ກຳລັງສອງ ຈະເທົ່າເປັນ NG R ກຳລັງສາມສ່ວນສອງ K ຄູນ OC ແບບນີ້ເນາະ OC ແຕ່ OC ຍັງບໍ່ຮູ້ ເຮົາກໍຕ້ອງໄດ້ໄປຊອກຫາ OC ກ່ອນເນາະ. ສະນັ້ນ ອາຈານຈະໝາຍເປັນສົມຜົນທີສາມປະໄວ້ ແລ້ວໄປຊອກຫາ OC ໂດຍຈາກຮູບສາມ J ອັນນີ້ເນາະ ຈາກຮູບສາມ J ບໍ່ ເຮົາອາດຈະໃຊ້ຮູບສາມ J ຝັ່ງນີ້ກໍໄດ້ ເປັນ OCA ເນາະ ຫຼືວ່າອາດຈະເປັນ OCB ກໍໄດ້ ມັນເທົ່າດຽວເລີຍເນາະ. ອາຈານຈະຂຽນ OCB ຈາກຮູບສາມ J OCB ຂຽນວ່າ ຈາກຫຼັກເກນເນາະ ຕາມເນາະ ຕາມຫຼັກເກນ ພິຕາໂກ ຂອງຮູບສາມ J ເນາະ J ສາມ ຮູບສາມ J ສາມ ອາຈານຊິໝາຍເປັນ OCB ເນາະ OCB ແລ້ວກໍຂຽນໃສ່ວ່າສາກ UC ເນາະ ສາກ UC ແລ້ວກໍຈະໄດ້ເນາະ ຈະໄດ້ກໍຄືຂ້າງ OB ເນາະ ຂ້າງ OB ກຳລັງສອງ ຈະເທົ່າຂ້າງ OC ກຳລັງສອງ ບວກກັບຂ້າງ CB ກຳລັງສອງເນາະ OB ກຳລັງສອງ ເຮົາຂຽນວ່າຈະໄດ້ OB ກຳລັງສອງເນາະ ຈະເທົ່າກັບ OC ກຳລັງສອງ ບວກກັບ BC ຫຼື CB ກໍໄດ້ເນາະ ກຳລັງສອງ ແບບນີ້. ແລ້ວເຮົາຈະໄດ້ແມ່ນ OC ເນາະ ເຮົາກໍຕ້ອງຖອນ OC ຖ້າຖອນ OC ກຳລັງສອງ ກໍຈະເທົ່າຢູ່ OB ກຳລັງສອງລົບ BC ເນາະ ກຳລັງສອງແບບນີ້. ແລະ ດັ່ງທີ່ເຮົາຮູ້ແລ້ວເນາະ ມັນກໍຈະເທົ່າໄປເປັນ OB ກໍຈະເປັນ OB ເຮົາມາເບິ່ງຢູ່ນີ້ເນາະ O ນີ້ຫາ B ກໍຄືຄວາມຍາວ L ເນາະ ໄລຍະຫ່າງຢູ່ O ໄປຫາ B ກໍຄືຄວາມຍາວ L L ນີ້ເຮົາມີໃນສິ່ງທີ່ຮູ້ ຢູ່ນີ້ຢູ່ແລ້ວເນາະ ເປັນ L ກໍຈະເທົ່າໄປເປັນ L ກຳລັງສອງ ລົບໃຫ້ກັບ BC ກໍຄືຕົວທີ່ອາຈານຂຽນຢູ່ເທິງນີ້ ຕົວສີແດງນີ້ເນາະ BC ແມ່ນ R ສ່ວນສອງເນາະ ລົບໃຫ້ກັບ R ສ່ວນສອງ ທັງໝົດກຳລັງສອງແບບນີ້. ແລ້ວເຮົາກໍແທນຄ່າເລີຍ. ດຽວນີ້ເຮົາຈະຊອກເປັນສັງຕີກ່ອນເນາະ OC ເຮົາກໍຈະໄດ້ OC ກຳລັງສອງນີ້ເທົ່າກັບ L L ແມ່ນຄວາມຍາວຂອງເຊືອກ L ເທົ່າ 13 ເຮົາໃສ່ຫົວໜ່ວຍສັງຕີກ່ອນເນາະ 13 ໃສ່ສັງຕີກ່ອນ L ແມ່ນ 13 R ແມ່ນ 10 ກໍຈະໄດ້ຢູ່ 13 ກຳລັງສອງເນາະ ລົບ 10 ສ່ວນສອງ ທັງໝົດກຳລັງສອງ 13 ຄູນ 13 ຈະໄດ້ຢູ່ 169 ເນາະ 10 ຫານສອງກໍໄດ້ຢູ່ຫ້າ ຫ້າກຳລັງສອງອອກຢູ່ 25 ເນາະ 25 ພໍມັນລົບອອກ 25 ເຫຼືອ 144 ເນາະ 144 ກໍຈະເປັນ OC ກຳລັງສອງນີ້ແມ່ນເທົ່າກັບ 144. ພໍຢາກໄດ້ OC ເຮົາກໍຖອນ OC ເນາະ ກໍຈະໄດ້ເປັນຫ້າຂັ້ນສອງຂອງ 144 ຈະເປັນ 12 ເນາະ ຖອນຫ້າອອກແມ່ນ 12 ສັງຕີ ອັນນີ້ເປັນຫົວໜ່ວຍສັງຕີໄວ້ກ່ອນເນາະ OC ເທົ່າກັບ 12 ສັງຕີ ຖ້າຊິປ່ຽນເປັນແມັດກໍຈະເປັນ 12 ຄູນ 10 ກຳລັງລົບ 2 ແມັດເນາະ. ພໍເຮົາໄດ້ຄ່າຂອງ OC ມາແລ້ວ ເຮົາກໍເອົາມາແທນໃສ່ສົມຜົນສາມເນາະ ຫຼືວ່າເຮົາບໍ່ຂຽນວ່າແທນໃສ່ສົມຜົນສາມ ເຮົາກໍຂຽນແນວນີ້ເລີຍ ຈາກເນາະ ຈາກສົມຜົນສາມເລີຍ ເພາະວ່າຄ່າ OC ເຮົາຮູ້ແລ້ວເນາະ ຈະໄດ້ Q ກຳລັງສອງເທົ່າໄປ ສົມຜົນສາມຈະເປັນ NG ຍັງມີອີກເນາະ ໃນຄ່າ G ນີ້ ອາຈານຍັງບໍ່ໄດ້ຂຽນ ໃນສິ່ງທີ່ຮູ້ ເພິ່ນໃຫ້ມາເນາະ ຄ່າ G ເຮົາຂຽນແລ້ວ N ແມ່ນ 10 ກຳລັງລົບ 4 G ກໍ 10 ເນາະ ສະນັ້ນຈະເປັນ 10 ກຳລັງລົບ 4 ຄູນ 10 ແລ້ວກໍຄູນຫຍັງອີກ R ກຳລັງສາມເນາະ R ແມ່ນລັດສະໝີເປັນ 0.1 ຫຼືວ່າ 10 ກຳລັງລົບ 1 ເນາະ ໃນນີ້ແມ່ນ 10 ກຳລັງລົບ 1 ກຳລັງສາມ ຄືມັນຈະເປັນແບບນີ້ ຈະເປັນແບບວ່າຄູນໃຫ້ກັບ 10 ກຳລັງລົບ 1 ກຳລັງສາມອີກທີແບບນີ້ເນາະ. ອັນນີ້ແມ່ນຈະເປັນຕົວຢູ່ເທິງ ບາດນີ້ຕົວຢູ່ລຸ່ມກໍຈະເປັນ 2K OC ເນາະ 2K OC ກໍຈະເປັນສອງ ຄ່າ K ຄືສຳປະສິດຄູນລົງແມ່ນຈະເປັນ 9 ຄູນ 10 ກຳລັງ 9 ເນາະ ກັບ OC ທີ່ເຮົາແກະອອກນີ້ຈະເປັນ 12 ຄູນ 10 ກຳລັງລົບ 2 ໄປນີ້. ຕົວອັດຕາສ່ວນກໍຈະເປັນປະມານນີ້. ບາດນີ້ເຮົາລົງມາແກ້ຕົວກຳລັງໃຫ້ຄົບກ່ອນເນາະ. ທາງເທິງຫັ້ນຈະເປັນກຳລັງລົບ 4 10 ກຳລັງລົບ 4 ນີ້ຄູນ 10 ກໍຈະເຫຼືອ 10 ກຳລັງລົບ 3 ກັບ 10 ກຳລັງລົບ 1 ທັງໝົດກຳລັງສາມ ກໍຈະເປັນ 10 ກຳລັງລົບ 3 ຄືກັນເນາະ. ລົບ 1 ຄູນ 3 ເປັນລົບ 3 ແລະ ທາງລຸ່ມກໍຈະເປັນ 2 ຄູນ 9 ຄູນ 12 2 ຄູນ 9 ແມ່ນຈະເປັນ 18 ເນາະ. 18 ຄູນ 12 ອີກກໍຈະອອກຢູ່ 216 ຄູນ 10 ກຳລັງ ບວກ 9 ກັບລົບ 2 ເນາະ 9 ລົບ 2 ຍັງເຫຼືອ 7 ເປັນ 7. ບາດນີ້ ພໍເປັນແນວນີ້ເນາະ ພໍເປັນແນວນີ້ແລ້ວແມ່ນຈະເປັນ ອາຈານລອງຖອນເບິ່ງກ່ອນ ເອົາກຳລັງເນາະ ດຽວນີ້ເອົາຮາກເຂົ້າທັງສອງເບື້ອງບໍ ຫຼືວ່າອາດຈະຖອນ ເອົານີ້ ດຽວນີ້ແມ່ນຫາທາງອອກ ເພື່ອໃຫ້ຄ່າ Q ນີ້ອອກ Q ນີ້ຍັງມີກຳລັງສອງຢູ່ເນາະ Q ນີ້ຈະເທົ່າກັບ 10 ກຳລັງ -6 ຢູ່ເທິງ ແລ້ວກໍທາງລຸ່ມກໍຈະເປັນ 216 ຄູນ 10 ກຳລັງ 7 ແຕ່ອາຈານຊິຂຽນວ່າ 2160 ເນາະ ແລ້ວຈະຄູນ 10 ກຳລັງ 6 ແທນ ດຽວນີ້ເປັນ 10 ກຳລັງ 6 ແທນ ຫຼືອາດຈະເທົ່າໄປເປັນ 10 ກຳລັງ 6 ນີ້ຢູ່ທາງລຸ່ມ ເຮົາຍ້າຍໄປຢູ່ທາງເທິງເນາະ ຍ້າຍທາງເທິງເລກສ່ວນຈະເປັນລົບ 6 ອີກ ກໍຈະເປັນແບບນີ້ 10 ກຳລັງລົບ 6 ຄູນໃຫ້ກັບ 10 ກຳລັງລົບ 6 ອີກ ແລ້ວທາງລຸ່ມເຫຼືອແຕ່ 2160 ແບບນີ້ເນາະ ແບບນີ້ກໍໄດ້. ສະນັ້ນຈະກາຍມາເປັນ 10 ກຳລັງລົບ 12 ຫຼືຖ້າເຮົາບໍ່ປ່ຽນອັນນີ້ ເຮົາກໍແກ້ແບບເລກສ່ວນກໍໄດ້ເນາະ ເລກສ່ວນແບບອັນນ່າ a ກຳລັງ n ສ່ວນ a ກຳລັງ n ແບບນີ້ເນາະ. ຖ້າເປັນເລກສ່ວນຄືກັນ ກໍຈະເປັນ a ກຳລັງຕົວ n ນີ້ລົບຕົວ n ນີ້ ເພາະມັນລົບກັນ ກໍເລີຍຕິດບວກ ຕິດລົບນີ້ເນາະ ແຕ່ວ່າລົບກັບລົບເລີຍກາຍເປັນບວກກັນເນາະ ເປັນບວກ 12 ເປັນບວກກັນ 12 ທີ່ຮັກສາເຄື່ອງໝາຍລົບ ທາງລຸ່ມກໍຈະເປັນ 2160 ຄືເກົ່າ. ສະນັ້ນ ຖ້າເຮົາຖອນ Q ໄດ້ມານີ້ນະ ຖອນ Q ກໍຈະອອກຈາກຮາກຂັ້ນສອງເນາະ ຈະໄດ້ເປັນຮາກຂັ້ນສອງຂອງ 10 ກຳລັງລົບ 12 ສ່ວນ 2160. ອາຈານຈະລອງຖອນຮາກເບິ່ງ ອັນນ່າ 2160 ຖອນຮາກໄດ້ບໍ່ເນາະ? ຖອນຮາກຂອງຕົວນີ້ໄດ້ຢູ່ 40 ປາຍເນາະ 46 ຈຸດປາຍ. ສະນັ້ນຕົວນີ້ເຮົາຈະເປັນ 10 ກຳລັງລົບ 12 ນີ້ ເຮົາອາດຈະຫຍໍ້ມາເປັນອັນນີ້ເນາະ ຮາກຂັ້ນສອງຂອງ 10 ກຳລັງລົບ 6 ທັງໝົດກຳລັງສອງແບບນີ້ເນາະ ແລະ ທາງລຸ່ມກໍຈະຫຍໍ້ໄປເປັນຮາກຂັ້ນສອງຂອງ 2160 ແບບນີ້ ກໍເລີຍທາງເທິງກໍຈະເທົ່າຢູ່ ຕົວກຳລັງສອງກັບຕົວຮາກໝົດໄປນະ ທາງເທິງເນາະ ຈະຍັງເຫຼືອເປັນ 10 ກຳລັງລົບ 6 ສ່ວນໃຫ້ກັບ 2116 ຖອນຮາກແມ່ນໄດ້ຢູ່ 46 ເນາະ 46 ຈຸດ ອັນນ່າ ຈຸດເທົ່າໃດ? 47 ເນາະ 47 475 ເອົາເປັນ 17 ເລີຍ ສອງໂຕເນາະ. ແຕ່ວ່າເນື່ອງຈາກມັນເປັນຈຸດໜ່ວຍນີ້ ເຮົາກໍຕ້ອງໄດ້ຫານອີກເນາະ ຄ່າ Q ກໍຈະເທົ່າຢູ່ ອັນນ່າ 10 ກຳລັງລົບ 6 ຫານ ຫຼືວ່າເອົາເປັນ 1 ເນາະ 1 ຫານ 46.67 1 ຫານ 46.47 ເນາະ ຈຸດ 47 ເທົ່າຢູ່ 0.02 ເນາະ 0.0215 ຈະໄດ້ຢູ່ 0.0215 ຄູນ 10 ກຳລັງລົບ 6 ແບບນີ້ເນາະ ລົບ 6. ຖ້າດຽວນີ້ອາຈານຈະປ່ຽນເປັນກຳລັງລົບ 9 ເນາະ ຫົວໜ່ວຍເປັນກູລອງແລ້ວ ແຕ່ວ່າຈະປ່ຽນຫົວໜ່ວຍໄປອີກເນາະ ເພື່ອໃຫ້ຕົວເລກງາມໆ ກໍຖ້າອາຈານປ່ຽນເປັນ 21.5 ເນາະ ຄືຜ່ານເລື່ອນເລກຈຸດໄປ ຈຸດເປັນສາມຕົວຕື່ມອີກ ຈາກກຳລັງລົບ 6 ຈະເປັນກຳລັງລົບ 9 ເນາະ ເປັນ 10 ກຳລັງລົບ 9. ກູລອງ ຫຼື ເຮົາອາດຈະໃສ່ເປັນ 21.5 10^-9 ກູລອງ ມັນຈະເທົ່າຢູ່1 ນາໂນກູລອງເນາະ, ອາດຈະເປັນນາໂນກູລອງແບບນີ້ກໍໄດ້ເນາະ. ເຊິ່ງອັນນີ້ຄືຄຳຕອບຂອງໄຟຟ້າບັນຈຸໃນໜ່ວຍມູນກົງສອງໜ່ວຍທີ່ໃຫຍ່ເທົ່າດຽວອັນນີ້ເນາະ. ຄືຈະໄດ້ຫານເລກທວນຮາກຍາກເຕີບຢູ່ບ່ອນເຮົາໄລ່ເລກໃຫຍ່ເນາະ. ໂອເຄ ມາທວນຄືນ. ສຳຄັນຄືການແຕ້ມຮູບຢູ່ໃນເວລານີ້ເນາະ. ຖ້າໃຜແຕ້ມຮູບບໍ່ໄດ້ກໍຄືຈະໄດ້ຕົກຄະແນນຢູ່ໃນບ່ອນນີ້ຢູ່ແລ້ວ ຫຼື ເຮົາອາດຈະໃສ່ຕ່າງບໍ່ອອກ ບໍ່ຮູ້ໃສ່ສູດຕ່າງເຂົ້າໄປເນາະ. ຖ້າແຕ້ມຮູບຖືກ ເຮົາອາດຈະໃສ່ອັນນ່າ ສູດມາຖືກ ເພາະວ່າຄ່າຂອງຕ່າງເຮົາໄດ້ສັງເກດຈາກຮູບເນາະ. ອັນນີ້ຄື ບາດນີ້ເຮົາມາເບິ່ງຄືນຈາກຄຳຖາມ ເຮົາກໍມາຂຽນສິ່ງທີ່ຮູ້ເນາະ. ແລ້ວຫຼັກໆກໍຄືແຕ້ມຮູບ ຕ້ອງແຕ້ມຮູບເຮົາຈຶ່ງແກະອອກ ເວົ້າງ່າຍໆ. ແລ້ວກໍມາຂຽນສູດກົດເກນກູລອງມາໜຶ່ງສູດ ແຕ່ວ່າເນື່ອງຈາກບໍ່ມີຂວດແຮງ ເຮົາກໍມາໃສ່ ມາເບິ່ງຕາມຮູບເຮົານີ້ເນາະ ເຮົາຈະມີສູດຂອງຕ່າງຂຶ້ນມາ ໂດຍອີງຈາກສອງຮູບເນາະ ໂດຍອີງຈາກສອງຮູບ ແລ້ວກໍຖອນມາເປັນສົມຜົນທີສອງ ແຕ່ວ່າເນື່ອງຈາກມັນມີຂວດແຮງເທົ່າດຽວເນາະ ກໍເລີຍເປັນ ມີຂວດແຮງເທົ່າດຽວ ກໍເລີຍເປັນສອງສົມຜົນເທົ່າດຽວເລີຍ ສົມຜົນໜຶ່ງກັບສອງເນາະ ໜຶ່ງກັບສອງເທົ່າດຽວ ຢູ່ໃນນີ້ ເພາະມັນເທົ່າດຽວແລ້ວກໍແກະອອກໄປຫັ້ນແຫຼະເນາະ. ແຕ່ເນື່ອງຈາກຄ່າ OC ໃນນີ້ເຮົາບໍ່ຮູ້ຫັ້ນແຫຼະເນາະ ຍັງບໍ່ຮູ້ ແຕ່ໃນຮູບນີ້ເຮົາມີແລ້ວ ຄ່າ OC ຈາກຮູບສານເຈສ້າງ ສະນັ້ນເຮົາສາມາດໄປຊອກຄ່າ OC ຈາກຫຼັກເກນປີຕາໂກຂອງຮູບສານເຈສ້າງຫັ້ນແຫຼະເນາະ ສ້າງຢູ່ຈຸດສີ່ ເຮົາກໍຈະໄດ້ຫຼັກເກນປີຕາໂກມາຕາມນີ້ ແລ້ວກໍຖອນ OC ມາໄດ້ໃນທີ່ສຸດເນາະ. ແຕ່ວ່າເຮົາແກ້ໃນຮູບແບບສັງຕີ ພໍແກ້ອອກແລ້ວ ເຮົາຄ່ອຍມາໃສ່ເປັນແມັດຕໍ່ອີກເນາະ ເພື່ອໃຫ້ມັນບໍ່ມີເລກກຳລັງມາຫຼາຍໂຕ. ຫຼັງຈາກນັ້ນເຮົາຄ່ອຍໄປແທນໃສ່ສົມຜົນທີສາມ ກໍຄືເຮົາເອົາສົມຜົນທີສາມມາ ແລ້ວກໍມາແທນໃສ່ ຈາກນັ້ນແມ່ນແກ້ຕາມຂັ້ນຕອນບວກລົບຄູນຫານເນາະ. ສຸດທ້າຍກໍຈຳເປັນກໍຄືສຳຄັນແມ່ນເຮົາຖອນຮາກຕົວເລກນີ້ ຖອນຮາກມາ ມັນໜ້າຈະດົນນິດໜຶ່ງຢູ່ ເຮົາຖອນຮາກ ຈາກນັ້ນກໍໄດ້ຄຳຕອບເນາະ. ແຕ່ວ່າເນື່ອງຈາກເປັນຕົວເລກທີ່ມີຈຸດ ເປັນ 0.02 ແບບນີ້ເນາະ ຖ້າເຮົາເລື່ອນຈຸດໄປເປັນຈຸດປະມານນີ້ 21 ຈຸດປາຍ ແບບນີ້ກໍຈະເປັນກຳລັງລົບ 9 ພໍດີ ມັນຖືກກັບຫົວໜ່ວຍຂອງນາໂນກູລອງ ກໍໄດ້ໃຊ້ຫົວໜ່ວຍນາໂນເລີຍ ເພື່ອຈະໄດ້ຄ່າງາມໆເນາະ. ໂອເຄ ສະນັ້ນຢູ່ໃນຂໍ້ທີແປດ ເປັນຂໍ້ສຸດທ້າຍ ກໍຈະໝົດຢູ່ປະມານນີ້ເນາະ ຢູ່ໃນບົດເສັງນັກຮຽນເກັ່ງຟີຊິກ ມ.7 ສົກຮຽນ 2024-25 ເປັນຂັ້ນເມືອງ ທຸກເມືອງຂອງແຂວງນະຄອນຫຼວງຫັ້ນເນາະ ຈະໄດ້ເສັງ ແມ່ນແປດຂໍ້ປະມານນີ້.